ແຕ່ວ່າລົງບໍ່ຮອດທິດກະໄປ. ຕອນນີ້ບໍ່ມີເລີຍ ບໍ່ມີຈັກຄົນເລີຍ. ບໍ່ມີຄົນລົມດຽວນີ້ນະ. ແບບ ແລ້ວກໍມາເວົ້າໃຫ້ເຮົາວ່າ ເອີ ເປັນຫຍັງຄືບໍ່ຕອບແຊັດ ເປັນຫຍັງຄືບໍ່ ເອົາ ກໍເຮົານອນເນາະ. ມັນບໍ່ໄດ້ຫຼິ້ນແລ້ວ ເຂົ້າບໍ່ໄດ້ເລີຍ. ໂອ້ ຄົນເກົ່າເຂົາກໍຊິຄິດວ່າເຮົາແບບ ເອີ ແບບຫາຍໄປນີ້ນັ້ນຫັ້ນນະ ແທ້ມັນບໍ່ແມ່ນ ມັນເຂົ້າລາຍບໍ່ໄດ້. ມັນເດ້ງອອກ. ບໍ່ໄດ້. ສະບາຍດີ. ສະບາຍດີ. ສະບາຍດີສາວເມ. ເອີ ຫຼັງຈາກທີ່ມາຖ່າຍທຳມື້ນັ້ນເນາະທຸກຄົນ ກໍຄືເປັນຄລິບເປີດໃຈຫັ້ນແຫຼະ. ໂດຍ ມື້ນີ້ກໍມີໂອກາດເຂົ້າມາຫາ ກໍເລີຍວ່າຖືໂອກາດມາອັບເດດນ້ອງເພິ່ນ. ເປັນແນວໃດຫຼັງຈາກເປີດໃຈ? ກໍມີຄົນທັກມາຢູ່ ຄົນລົມຢູ່ ແຕ່ວ່າລົມບໍ່ຮອດທິດກະໄປ. ຕອນນີ້ບໍ່ມີເລີຍ ບໍ່ມີຈັກຄົນເລີຍ. ຄືອັນ ເຈົ້າບໍ່ມີເວລາຕອບເພິ່ນບໍ່? ກະມີຢູ່ ແຕ່ວ່າຈັກຊິວ່າແນວໃດນະ ແບບຕ່າງຄົນຕ່າງແບບວ່າແຊັດຫາກັນໜ້ອຍຫັ້ນນະ ເຂົາກະແຊັດມາໜ້ອຍໜຶ່ງແລ້ວກະໄປ ແບບເວລາມັນບໍ່ຕົງກັນຫັ້ນນະ ຊິວ່າລະ. ນ້ອງກະເວົ້າຄ່ອນຂ້າງໜ້ອຍ ເພິ່ນກະເວົ້າໜ້ອຍ ປະມານນີ້. ແມ່ນ. ກໍເລີຍບໍ່ມີຄົນລົມດຽວນີ້ນະ. ແບບໄປບໍ່ບອກບໍ່ກ່າວອີກບໍ່ເພິ່ນກະ? ແມ່ນ ງຽບໄປເລີຍ. ໂອ້ ບໍ່ຕອບແຊັດເຮົາເລີຍ ເຮົາແຊັດຫາກະ. ສະຫຼຸບແລ້ວຕອນນີ້ຖືວ່າກັບມາໂສດຄືເກົ່າ. ແມ່ນ. ຄົນຄຸຍຄົນໜຶ່ງກໍບໍ່ມີ. ບໍ່ມີເລີຍ. ກໍບໍ່ໄດ້ແບບວ່າຊີຣຽສບໍ່? ແບບວ່າ ບໍ່ ກໍທຳມະດາ. ຄຸຍກໍຄຸຍ ບໍ່ຄຸຍກໍຄື ກໍບໍ່ເປັນຫຍັງ ປະມານນີ້ບໍ່? ແມ່ນ. ຄືເພິ່ນເຂົ້າມານີ້ກໍຍັງບໍ່ທັນເລິກເຊິ່ງຈັກຄົນເລີຍບໍ່? ຍັງ ຍັງ. ໂອ້ ມີແຕ່ທັກທາຍຂັ້ນພື້ນຖານລ້າໆ. ແມ່ນ. ຫາກຄັນວ່າເຮົາແບບ ສົມມຸດວ່າທັກມາຈັ່ງຊີ້ນະ ປະມານແບບດົນບໍ່ຈັ່ງໄດ້ຕອບເພິ່ນ? ປະມານຈັກຊົ່ວໂມງຈັ່ງໄດ້ຕອບກັບເພິ່ນ? ບໍ່ຮອດຊົ່ວໂມງ. ສ່ວນຫຼາຍອັນເພິ່ນມັກທັກມາແບບຕອນກາງຄືນ ເວລາເຮົານອນຫັ້ນນະ. ແລ້ວກໍມາເວົ້າໃຫ້ເຮົາວ່າ ເອີ ເປັນຫຍັງຄືບໍ່ຕອບແຊັດ ເປັນຫຍັງຄືບໍ່ ເອົາ ກໍເຮົານອນເນາະ. ມັນບໍ່ໄດ້ຢູ່ແບບວ່າ ຊິວ່າໃນເວລາບໍ່ຕົງກັນບໍ່ກັບເພິ່ນ? ແມ່ນ. ຄົນລະປະເທດ. ແມ່ນ. ກໍມີຢູ່ປະເທດໄທ ກໍຈັກຊິວ່າແນວໃດ ແບບເວລາມັນບໍ່ຕົງກັນ ລາວກໍເຮັດວຽກພໍລາວ ເຮົາກໍເຮັດວຽກພໍເຮົາ. ແລະສຳລັບຄົນທີ່ວ່າແບບເພິ່ນຢາກໃຫ້ໄປຫາໄປຫຍັງນີ້ ນ້ອງຫຼ້າຄິດວ່າແນວໃດ? ເພິ່ນໃຫ້ໄປຫາບໍ? ໄປໄດ້. ຄືແບບຮູ້ຈັກກັນແລ້ວຢາກໃຫ້ໄປຫາ ຢາກໃຫ້ໄປເຈີກັນຈັ່ງຊີ້ນະ? ໄປໄດ້. ຊິວ່າໃດ ເລີ່ມຮູ້ຈັກກະໄປໄດ້ ຄັນວ່າເພິ່ນໃຫ້ໄປຊີ້ບໍ່? ແມ່ນ. ໄປໄດ້. ໂດຍ. ແຕ່ວ່າທີ່ເຮົາລົມມາແຕ່ລະຄົນ ກໍບໍ່ມີໃຜວ່າຢາກໃຫ້ໄປຫາໃດ ກໍບໍ່ໄດ້ເວົ້າວ່າໃຫ້ເຮົາໄປຫາ. ມີແຕ່ແບບລົມພື້ນຖານຊື່ໆນະ ແບບຖາມນີ້ຖາມນັ້ນກັນ. ໂດຍ. ກໍແປກເນາະທຸກຄົນ ເພາະວ່າຫຼາຍຄົນກໍອາດຊິຄິດວ່ານ້ອງເພິ່ນ ຊິວ່າຈັ່ງໃດ ຜູ້ຈົບຜູ້ງາມ ຊົງຊິມີຄົນເຂົ້າມາຄຸຍຫຼາຍ ກໍເລີຍ ແມ່ນ ກໍເລີຍບໍ່ເຂົ້າມາຄຸຍຄົນນະ. ເຂົາກໍ ຫຼາຍຄົນກໍເວົ້າຢູ່ ແບບຄິດວ່າແບບເຮົາມີຜູ້ບ່າວແລ້ວ ຫຼືວ່າແບບມີແຟນແລ້ວ ມີຜົວແລ້ວຫັ້ນນະ ທີ່ແທ້ຈິງແບບບໍ່ມີໃຜ ແບບເຂົາຄິດວ່າເຮົາແບບມີແລ້ວຫັ້ນນະ ບໍ່ມີ ຍ້ອນເຂົາຄິດນີ້ແຫຼະ. ເອີ ບາງທີກໍງາມ ງາມໂພດເນາະ ເຂົາເຈົ້າລະບໍ່ກ້າຈີບ. ໂດຍ ກະຫຼັງຈາກທີ່ວ່າເອື້ອຍມາຖ່າຍທຳເນາະ ຄື FC ຂອງເອື້ອຍ ຫຼືວ່າຜູ້ໃຫຍ່ທີ່ເພິ່ນເບິ່ງຄລິບຕະຫຼອດນັ້ນແຫຼະ ກະເປັນຄົນໜຶ່ງທີ່ວ່າເຄີຍຄຸຍກັບເຈົ້າ ອັນເມື່ອກ່ອນເນາະ ທີ່ວ່າຈັກເຈົ້າຊິຈື່ຫຼືບໍ່ ແບບວ່າເພິ່ນໃຫ້ຖາມໃຫ້ວ່າຮູ້ສຶກແນວໃດກັບເພິ່ນຫັ້ນນະ ຄົນທີ່ ເວົ້າໄດ້ບໍ່? ຢ້ານເຈົ້າບໍ່ຮູ້ ຄົນທີ່ແບບວ່າເພິ່ນເຄີຍແບບເອົາເຄ້ກເອົາຫຍັງໃຫ້ຊີ້ນະ. ເອີ ເພິ່ນກໍຢາກຮູ້ວ່ານ້ອງຫຼ້ານີ້ຮູ້ສຶກຈັ່ງໃດກັບເພິ່ນ ເພາະວ່າເພິ່ນກໍຕິດຕາມຄລິບນ້ອງຢູ່ເນາະ ແຕ່ບໍ່ໄດ້ເຂົ້າມາທັກມາຫຍັງ ເພາະວ່ານ້ອງງຽບໃສ່. ມ່ນບໍ່? ແບບເພິ່ນບໍ່ຕົງສະເປັກບໍ່ ຫຼືວ່າຈັ່ງໃດ? ຄົນໃດວະ? ບໍ່ຈື່ວ່າ ແຕ່ດົນແລ້ວບໍ່? ດົນເຕີບ ທີ່ວ່າເອື້ອຍເອົາເຄ້ກມາໃຫ້ 4 ຄ່ຳໆດອກ. ບໍ່ແມ່ນເຮົາບໍ່ຕອບໃດ ເຮົາແຊັດຫາລາວໃດ ແຕ່ມັນບໍ່ຂຶ້ນວ່າອັນນັ້ນ ມັນບໍ່ຂຶ້ນ ເຮົາແຊັດໄປຂອບໃຈລາວ ແຊັດໄປ ແຕ່ມັນຂຶ້ນແບບບໍ່ສາມາດສົ່ງໄດ້ ເຮົາວ່າລາວບລັອກເຮົາບໍ່ ຫຼືແນວໃດ. ເຮົາກໍຮູ້ສຶກດີໃຈ ຮູ້ສຶກດີນຳ ເຮົາແຊັດໄປຂອບໃຈລາວ ແຕ່ລາວບໍ່ຕອບເຮົາ. ຖ້າມີໂອກາດເຮົາກໍຢາກແຊັດໄປຫາລາວ ຢາກແຊັດໄປຂອບໃຈອີ່ຫຍັງລາວ. ເຮົາກໍຮູ້ສຶກດີ ຮູ້ສຶກດີກັບເພິ່ນຢູ່. ແມ່ນ. ເພິ່ນກະຈັກຊິວ່າຈັ່ງໃດ ເພິ່ນວ່ານ້ອງບໍ່ຄ່ອຍແບບວ່າ ຄືຄົນບໍ່ຄ່ອຍໃສ່ໃຈປະມານນີ້ນະ ຊົງຊິບໍ່ມັກເພິ່ນວ່າ ເພິ່ນກໍເລີຍແບບວ່າຖອຍອອກໄປຫ່າງໆ. ຄືເພິ່ນທັກໄປໄດ້ດົນໆ ບາງທີດົນໆ ນ້ອງຈັ່ງໄດ້ຕອບເພິ່ນວ່າ ບາງທີຂ້າມມື້ຂ້າມຄືນ ເພິ່ນກໍເລີຍວ່າ ຫຼືວ່າບໍ່ມັກຄົນລາວທີ່ວ່າຢູ່ທາງໄກບໍ່ ເພິ່ນວ່າ ມັກແຕ່ໜຸ່ມໄທບໍ່ ປະມານນີ້ນະ. ມັກເບິດ. ເພາະວ່າເພິ່ນ ຖ້າວ່າ ຢາກກັບມາລົມຄືເກົ່າກໍໄດ້. ເອີ ຍັງຮັບ ແຕ່ເຮົາກໍຊິແບບ ຊິພະຍາຍາມແບບວ່າແບບ ບໍ່ພະຍາຍາມນະ ຊິຕອບແຊັດຊິອີ່ຫຍັງເລີຍບັດນີ້ນະ. ເພາະວ່າເຮົາກໍເຫງົາ ບໍ່ມີຄົນລົມຄືກັນ ເຮົາກໍຢາກຫາຄົນຄຸຍ. ໂດຍ ນັ້ນແຫຼະ ເພິ່ນກໍເລີຍຄິດວ່າ ເປັນນຳເພິ່ນ ເປັນຄົນລາວທີ່ວ່າຢູ່ຕ່າງປະເທດນີ້ບໍ່ ນ້ອງຈັ່ງບໍ່ໃສ່ໃຈນະ. ບໍ່ກ່ຽວ ຄົນໃດໄດ້ເບິດ. ແລ້ວຕອນນັ້ນທີ່ແບບບໍ່ຄ່ອຍໄດ້ຕອບ ບໍ່ຄ່ອຍໄດ້ອ່ານເພິ່ນນີ້ ເປັນຍ້ອນຫຍັງ? ກໍເປັນຍ້ອນເຮົາເຮັດວຽກນຳແດ່. ແຕ່ລາວກໍເວລາກໍບໍ່ຕົງກັນແດ່ຫັ້ນນະ. ໂດຍ ກໍເລີຍແບບວ່າບໍ່ໄດ້ຕອບ. ເພິ່ນນີ້ຊິວ່າງປະມານຊ່ວງ 7-8 ໂມງຊີ້ນະ ຊ່ວງ 7-8 ໂມງເຊົ້າເຮົາຫັ້ນນະ ເພິ່ນເລີກມາແຕ່ວຽກ ເພິ່ນກໍເປັນຄົນໂສດນີ້ແຫຼະເນາະ ແຕ່ວ່າເພິ່ນກໍຢາກເຫງົາແດ່ ເຫງົາແຫຼະ ເພາະວ່າເພິ່ນເຮັດແຕ່ວຽກ ຄືເລີກວຽກມາແລ້ວກໍຢາກລົມນຳປະມານນີ້ນະ. ຄັນບໍ່ເຖິງຂັ້ນວ່າຊິລົມທຸກມື້ ກໍຂໍໃຫ້ແບບລົມນຳເພິ່ນແດ່ປະມານທິດສອງທິດ ເພິ່ນວ່ານະ. ລົມທຸກມື້ກໍໄດ້ບັດນີ້ນະ. ບັດນີ້ນະ. ໂດຍ. ເອີ ກໍຄືບໍ່ໄດ້ຄຽດບໍ່ໄດ້ຊັງ. ບໍ່. ບໍ່ໄດ້ອີ່ຫຍັງເພິ່ນ. ເຮົາກໍຢາກຝາກຂໍໂທດເພິ່ນນຳ. ແມ່ນ ເວົ້າໄປເລີຍກໍໄດ້ ເພາະວ່າເພິ່ນເບິ່ງເຈົ້າທຸກຄລິບ. ຝາກຂໍໂທດນຳທີ່ແບບເຮັດໃຫ້ຮູ້ສຶກແບບນັ້ນຫັ້ນນະ. ຊິວ່າຈັ່ງໃດ ມື້ນັ້ນທີ່ວ່າເອື້ອຍມາແບບຖ່າຍທຳ ເພິ່ນກະຈື່ເຈົ້າຫັ້ນແຫຼະເນາະ ເພິ່ນກະເລີຍຖາມມາວ່ານ້ອງເພິ່ນບໍ່ມີຄົນຄຸຍແລ້ວບໍ່ ໂສດແທ້ບໍ່ ອີ່ຫຍັງປະມານນີ້ຫັ້ນນະ. ໂສດສະໜິດເລີຍຕອນນີ້. ບັດນີ້ຫາຄືເພິ່ນວ່າຖ້າທັກມາໃໝ່ເນາະ ເພິ່ນຊິແບບວ່າຕອບທຸກມື້ເລີຍ ເພິ່ນວ່າທັກມາຕອນໃດແມ່ນວ່າມີເວລາໃຫ້ເຕັມທີ່ເລີຍປະມານນີ້. ແມ່ນ. ໄດ້ເຫັນໜ້າເຫັນຕາເພິ່ນຢູ່ບໍ່ຕອນນັ້ນ? ເຫັນ ເຫັນແຕ່ໃນຮູບ. ບໍ່ໄດ້ວິດີໂອຄໍເຫັນຕົວຈິງບໍ່? ບໍ່. ຍັງບໍ່ທັນໄດ້ເຫັນເພິ່ນຊ້ຳເນາະ ຍັງບໍ່ທັນໄດ້ເຫັນອ້າຍເພິ່ນຊ້ຳວ່າຊັ້ນຊະ. ອ້າວ ສະຫຼຸບແລ້ວຕອນນີ້ກະທາງໃດກໍໄດ້ເນາະ ທີ່ວ່າຮັກມັກນ້ອງເພິ່ນ ກໍມີສິດເທົ່າທຽມກັນຫັ້ນແຫຼະທຸກຄົນເອີຍ. ທີ່ວ່າເປີດໃຈໄປກໍມັນງຽບ. ແມ່ນ. ປັດຈຸບັນກໍຍັງເຮັດວຽກຢູ່ບໍ່ນ້ອງລະ? ເຮັດວຽກຄືເກົ່າຫັ້ນແຫຼະ. ທຸກມື້? ແລ້ວແຕ່ມື້ໃດແບບວ່າເມື່ອຍ ຫຼືວ່າບໍ່ຢາກໄປ ກໍບອກລາວ. ລາວກໍໄປຄົນດຽວ. ແລ້ວກໍບໍ່ໄດ້ເງິນອີກ ບໍ່ໄດ້ເງິນເດືອນໃດ ໄດ້ເງິນເປັນມື້. ມື້ໃດໄດ້ກໍ ມື້ໃດໄປກໍໄດ້ ມື້ໃດບໍ່ໄປກໍບໍ່ໄດ້. ໂດຍ ຄືມື້ນີ້ເຈົ້າບໍ່ໄດ້ໄປບໍ່? ບໍ່. ຂາດແລ້ວເນາະ. ຕັ້ງໃຈມາຖ່າຍຄລິບເລີຍ ໂດຍສະເພາະ. ຄືຊິຢາກໄດ້ຄູ່ແຮງ. ແມ່ນ. ກໍປະມານນັ້ນເນາະທຸກຄົນເອີຍ. ເລື່ອງແບບວ່າ ຄືແບບສົມມຸດວ່າເພິ່ນໂທມາດຸ ໂທມາຫຍັງຊີ້ ກະໃນຊິຮັບ ແບບຮັບເພິ່ນໄດ້ຢູ່ບໍ່? ຮັບ. ຊິບໍ່ລຳຄານບໍ່? ບໍ່ລຳຄານ. ອັນນີ້ເວົ້າແທ້ຕິ? ເວົ້າແທ້. ບໍ່ເຊື່ອກໍລອງໂທມາເບິ່ງ. ເຈົ້າໃຊ້ລາຍເກົ່າບໍ່? ເພາະວ່າລາຍເກົ່າເຮົາຫາອັນນັ້ນ ແບບມັນອອກ ເດ້ງອອກຈາກລະບົບແລ້ວ ບາດນີ້ເຮົາຊິເຂົ້າລະບົບແລ້ວ ມັນຕ້ອງໃຫ້ສະແກນຈາກໜ່ວຍເກົ່າກ່ອນ ແລ້ວມັນຈຶ່ງເຂົ້າລາຍເກົ່າ ເພາະວ່າເຮົາອອກຈາກລະບົບໜ່ວຍເກົ່າເດ້ ແລ້ວເຮົາມາປ່ຽນໃສ່ໜ່ວຍນີ້ ເຮົາຕ້ອງໄດ້ຕັ້ງອັນ Apple ID ໃໝ່. ອໍ ຕອນນີ້ເຮົາໃຊ້ລາຍໃໝ່. ລາຍເກົ່າໃຊ້ບໍ່ໄດ້ເລີຍ. ສະແດງວ່າຄົນໃໝ່ກໍຕ້ອງທັກມາລາຍໃໝ່. ແມ່ນ. ຖ້າບໍ່ແມ່ນຄົນເກົ່າກໍຕ້ອງທັກມາລາຍໃໝ່ ແມ່ນ ຈັ່ງຊິຄຸຍໄດ້ເນາະ. ແມ່ນ. ໂອ້ ຄືຄົນເກົ່າທັກມາລາຍເພິ່ນນີ້ກໍອາດຊິງຽບ ເພາະວ່າເພິ່ນບໍ່ໄດ້ຫຼິ້ນແລ້ວ. ເຂົ້າບໍ່ໄດ້ເລີຍ. ໂອ້ ຄົນເກົ່າເຂົາກໍຊິຄິດວ່າເຮົາແບບ ແບບຫາຍໄປນີ້ນັ້ນຫັ້ນນະ ແທ້ມັນບໍ່ແມ່ນ ມັນເຂົ້າລາຍບໍ່ໄດ້. ມັນເດ້ງອອກ. ບໍ່ໄດ້ແບບຂີ້ຄຸຍເນາະ ພຽງແຕ່ວ່າ ບໍ່ ເຮົາປ່ຽນລາຍ. ແມ່ນ. ເປັນລາຍກັບຫຍັງທີ່ວ່າແບບແຈກໃຫ້ເພິ່ນ? ລາຍແອັບ ເຟສກໍໄດ້. ເຟສກໍແຈກຄືກັນເນາະ. ແມ່ນ. ຄືຕອນນີ້ກໍເຮັດອັນງານເປັນຊ່າງເສີມສວຍເນາະ. ແມ່ນ. ໂດຍ ໄດ້ຂ້າມໄປຝັ່ງໄທແລ້ວບໍ່? ມີແຕ່ໄປຫຼິ້ນຫວ່າງ 2-3 ປີຫຼັງ ໄປຊື້ເຄື່ອງຢູ່ມຸກ. ໂອ້ ແຕ່ດົນແລ້ວ. ແມ່ນ. ຄືນອກຈາກອັນເຮັດວຽກຈັ່ງຊີ້ແລ້ວ ກັບມາເຮືອນເຮັດຫຍັງຊະ ແຕ່ລະມື້? ກໍເຮັດວຽກເຮືອນຕາມປົກກະຕິຫັ້ນແຫຼະ ໜຶ້ງເຂົ້າ ປັດເຮືອນ ມ້ຽນເຮືອນ. ໄປຫຼິ້ນກໍໄປຢູ່. ໄປຫຼິ້ນກໍໄປຫຼິ້ນແບບໝູ່ໃກ້ເຮືອນຫັ້ນແຫຼະ. ແບບໝູ່ຄູ່ເຮົາຫຼາຍບໍ່? ກໍຫຼາຍ. ແຕ່ວ່າກໍບໍ່ໄດ້ໄປຫາເຂົາ ເພາະວ່າເຂົາມີຄອບຄົວເບິດແລ້ວ ໃຜກໍເອົາລູກເອົາຜົວເບິດແລ້ວ. ສ່ວນຫຼາຍຫາແບບວ່າຜູ້ຊາຍມີບໍ່? ມີ. ໂອ້ ກະເທີຍກໍມີ. ສາວປະເພດສອງຊະ. ສ່ວນຫຼາຍເຮົາຫຼິ້ນແຕ່ກັບອັນ ກໍສາວປະເພດສອງຫັ້ນແຫຼະ. ມີຢູ່ສອງສາມຄົນ. ໂອ້ ແຕ່ບາງທີກໍອາດຈະຖ່າຍຮູບກັບຜູ້ຊາຍກໍມີ. ແມ່ນ. ຫາບໍ່ແມ່ນແຟນບໍ່? ບໍ່ແມ່ນ. ໂອ້ ຄືແບບວ່າໝູ່ສະໜິດກັນ ກໍບາງທີກໍຖ່າຍຮູບນຳກັນ. ແມ່ນ. ເວົ້າເຜື່ອວ່າມີຄົນເຂົ້າໄປສ່ອງເຟສສ່ອງຫຍັງເນາະ ເຫັນຜູ້ຊາຍຢ້ານວ່າຖອຍ. ຖາມກ່ອນ ບາງເທື່ອກໍເຮົາຖ່າຍຮູບກໍແບບໝູ່ທີ່ເປັນສາວປະເພດສອງຫັ້ນນະ ມັນກໍຄືຜູ້ຊາຍ ເຂົາກໍຄິດວ່າແຟນຜູ້ບ່າວ. ແບບເອົາລົງແບບອວຍພອນວັນເກີດໃຫ້ຫັ້ນນະ ແບບວ່າແບບອວຍພອນວັນເກີດໃຫ້ ແບບ Happy Birthday ເດີ ອີ່ຫຍັງຫັ້ນນະ. ແບບບໍ່ໄດ້ເຂົ້າໄປອ່ານຊະ ແບບໂຕຄຳອວຍພອນ ເຂົ້າໄປເບິ່ງໃນອັລບັມຮູບນະ ມັນຊິມີຮູບຜູ້ຊາຍ. ໂອ້ ແບບຄຳອວຍພອນນະບໍ່ເຫັນເນາະ ຄັນເຮົາເຂົ້າໄປເບິ່ງ. ແມ່ນ. ເຂົ້າໄປເບິ່ງໃນອັລບັມແລ້ວ ຄຳອວຍພອນມັນຊິບໍ່ເຫັນ. ອັນນີ້ກໍໃກ້ຊິຮອດວັນເກີດເຈົ້າແລ້ວບໍ່? ຫື? ຫຼືວ່າຍັງດົນຢູ່? ຍັງດົນຢູ່. ວັນເກີດເຈົ້າຫັ້ນນະ. ແມ່ນ. ເດືອນອີ່ຫຍັງເກາະ ວັນເກີດເຈົ້າ? ເດືອນ 12. ໂອ້ ຍັງດົນຢູ່ເນາະທຸກຄົນ. ອັນນີ້ກໍຫາກໍເດືອນ 7 ເນາະ ພໍດີທ້າຍປີ. ແມ່ນ. ກໍໂອເຄທຸກຄົນເອີຍ ກໍແນວໃດກໍແບບວ່າລອງເຂົ້າມາຄຸຍກັບນ້ອງເພິ່ນໄດ້ ເພິ່ນໂສດອີ່ຫຼີເນາະທຸກຄົນ. ຄືເວົ້າໄປແລ້ວຢ້ານວ່າບໍ່ເຊື່ອນະ ເຮົາກໍຢ້ຳແລ້ວຢ້ຳອີກວ່າເພິ່ນນະໂສດແທ້. ໂສດ. ແບບບໍ່ກ້າທັກຫັ້ນແຫຼະ ບໍ່ແມ່ນຫຍັງດອກ. ມາມື້ນີ້ນີ້ຖືວ່າເຫັນຮອຍຍິ້ມນ້ອງເພິ່ນເນາະ. ປົກກະຕິນີ້ຊິແບບຍິ້ມຍາກ. ແມ່ນ. ເປັນແນວໃດຊະ ແບບມື້ນີ້ຄືຍິ້ມແຍ້ມແຈ່ມໃສກວ່າປົກກະຕິ? ມັນກໍແລ້ວແຕ່ມື້ ບາງອາລົມ. ມື້ນີ້ໄປເຮັດຫຍັງມາ ຄືວ່າອາລົມດີຫັ້ນນະ? ມີແນວພິເສດບໍ່? ກໍທຳມະດາໃດ໋. ບໍ່ ບໍ່ໄດ້ໄປເຮັດຫຍັງ. ຂ້ອຍຄືເອື້ອຍນີ້ຄິດວ່າຄລິບນີ້ນີ້ຕ້ອງມີຄົນແບບເຂົ້າມາຄຸຍ ຫຼືວ່າເຈີຄົນທີ່ໃຊ່ຢ່າງແນ່ນອນເນາະ ເພາະວ່າເພິ່ນມາໃນສະໄຕແບບຍິ້ມແຍ້ມແຈ່ມໃສ ຈາກທີ່ວ່າບໍ່ຄ່ອຍເຫັນເພິ່ນຍິ້ມ ຄືເຮົາຖ່າຍເມື່ອກ່ອນກະນັ້ນແຫຼະເນາະ ເພິ່ນບໍ່ຄ່ອຍຍິ້ມທຸກຄົນ. ເປັນຄົນຍິ້ມຍາກ. ພໍຍິ້ມແລ້ວໜ້າຮັກໃດ໋ ເພາະສະນັ້ນຍິ້ມຫຼາຍໆເນາະ. ຊິຍິ້ມຫຼາຍໆບັດນີ້. ເອົາ ໂອເຄ ທຸກຄົນເອີຍ ກໍຊິລົບກວນນ້ອງເພິ່ນປະມານນີ້ແຫຼະເນາະ. ມື້ໜ້າມື້ໃນກໍຊິມາຢ້ຽມມາຢາມນ້ອງເພິ່ນໃໝ່ ອັບເດດໄປເລື້ອຍໆ ຈົນກວ່າເພິ່ນຊິເຈີຄົນທີ່ໃຊ່ຫັ້ນແຫຼະ. ໂດຍ ສະບາຍດີ. ສະບາຍດີ.